ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ມາຕໍ່ກັນເນາະ ນີ້ເສື້ອຜ້ານີ້ ມື້ນີ້ພາກັນເກັບຂອງເກົ່າ ເກັບຂວດ ເກັບກ່ອງ ຕອນນີ້ກໍຈົນຊິເຂົ້າ 1 ທຸ່ມແລ້ວ ເຂົ້າ 1 ທຸ່ມແລ້ວບໍ່ນ້ອງ? ເຂົ້າ 1 ທຸ່ມແລ້ວບໍ່? ເຂົ້າ 1 ທຸ່ມແລ້ວບໍ່? ໂອ້ ເຂົ້າ 1 ທຸ່ມແລ້ວ ຍັງບໍ່ທັນພາກັນເມືອເນາະ ພາກັນເກັບຂວດເກັບກ່ອງຕັ້ງແຕ່ 5 ໂມງພຸ້ນ ຂວດກ່ອງຂອງເຮົາ ອັນນີ້ກະພາກັນມາແຍກຂອງ ແຍກເສື້ອຜ້າ ພີ່ໆເພິ່ນເອົາອອກມາໃຫ້ເດ້ນີ້ ອັນນີ້ແບບບໍ່ໄດ້ຖິ້ມນີ້ ເອົາອອກມາໃຫ້ວ່າມີເສື້ອຜ້າເດີ ເອົາໄປເລືອກເອົາ ເພິ່ນອັນໃດໃຊ້ໄດ້ກະເອົາເມືອ ອັນໃດໃຊ້ບໍ່ໄດ້ກະຖິ້ມ ເພິ່ນບອກ ນີ້ແຫຼະ ມາທຳງານຢູ່ເມືອງໄທ ເບິ່ງເອົາ ພໍ່ໃຫຍ່ປາກົດເພິ່ນເຕັມໂຕລົດພຸ້ນ ປ້າ ເຈົ້າຄືເອົາຫຼາຍແທ້ ຄືບໍ່ຫາຖົງໃສ່ ອັນຖົງອັນໃນຕະຫຼາດລູກວ່າ ຖົງ ໂອ້ຍເນາະ ເຈົ້າກັນເນາະ ປ້າ ເຈົ້າຄືມາຫຼາຍແທ້ໆ ປ້າ ບໍ່ ຕັ້ງອີ່ຫຼີ ເຈົ້າສຸກວ່າມື້ນີ້ຫວາ ນ້ອງໆ ຈັບນີ້ນ້ອງ ເພິ່ນໄດ້ຫຼາຍອີ່ຫຼີນີ້ ຈັບເອົາບໍ່ ເລືອກເອົາໄໝ? ບໍ່ ບໍ່ ບໍ່ເອົາ ນີ້ຖົງອັນລະຫຼາຍເສື້ອຜ້າ ເລືອກເອົາໂລດ ໄປຂາຍຕໍ່ຢູ່ບ້ານເຮົານີ້ກໍໄດ້ຫຼາຍບາດເຕີບໄດ້ເດີ ນີ້ເດີ ໂຕລະຈັກບາດຢູ່ນີ້ ຍັງເຫຼືອຢູ່ເປັນຖົງບັກໃຫຍ່ເນາະ ແລ້ວກໍຍັງຊຸມນີ້ອີກ ຊຸມນີ້ດຽວຂ້ອຍຊິແຍກເອງນີ້ ພໍ່ໃຫຍ່ປາກົດຈົນເຫຍົານີ້ ປ້າ ເຈົ້າ ເອົາຂອງເມືອໂພດ ດຽວມື້ອື່ນຖ້າແຍກບໍ່ພໍກໍມື້ອື່ນມາແຍກໃໝ່ເນາະ ມື້ອື່ນມາແຍກໃໝ່ແລ້ວນີ້ ເຈົ້າບໍ່ພໍແລ້ວພຸ້ນຂອງ ປ້າ ເພິ່ນໝານເດ້ນີ້ເດ້ ດຽວຂ້ອຍຊິແຍກຕໍ່ເນາະ ດຽວຂ້ອຍຊິແຍກຕໍ່ນີ້ ນີ້ ດຽວຂ້ອຍຊິແຍກຕໍ່ສາມຖົງນີ້ແຫຼະ ຈົນມືດມື້ນີ້ ເພື່ອຊິໄດ້ເມືອ ປ້າ ເຈົ້າເຮັດຄັກອີ່ຫຼີໂລ ເອົາແຍກເບິ່ງ ນີ້ຖົງນ້ອຍໆນີ້ ພໍແລ້ວບໍ່? ບໍ່ ເອົາແຍກຖົງນ້ອຍໆນີ້ ຕົວນີ້ເບິດແລ້ວບໍ່ ເຄື່ອງຂອງ ມັນບໍ່ມີແລ້ວບໍ່? ນີ້ເດ້ ນີ້ ນີ້ ເອົາຖົງນ້ອຍແຍກເອົານີ້ຄັບ ແຍກໃຫ້ແດ່ ອັນຖົງນ້ອຍ ດຽວຂ້ອຍແຍກດອກ ແຍກໃຫ້ແດ່ ພີ່ ເອົາມາໝ່ອງແຈ້ງໆ ພີ້ ເຫັນຮຸ່ງຢູ່ບໍ່? ອີຫຍັງນີ້? ປ້າ ໂອ້ ກະເປົາ ກະເປົາ ປ້າ ນີ້ກະເປົາເນາະ ມີແຕ່ຂອງງາມໆ ເບິ່ງ ພໍ່ໃຫຍ່ປາກົດເພິ່ນຊິເອົາເມືອຂາຍຢູ່ປະເທດລາວນີ້ໄດ້ຫຼາຍພັນເຕີບເດ້ນີ້ ເບິດ ອີຫຍັງນີ້? ຢາເນາະ ວັກຊີນບໍ່? ເອົາແມ່ກະເປົາຫັ້ນ ເອົາໄປພາຍໃສ່ກັບເຂົ້າກັບນ້ຳມາທຳງານມື້ອື່ນເດ້ ເອົາໂລດໄດ໋ ປີໜຶ່ງມີເທື່ອໜຶ່ງໄດ໋ ພີ່ໆ ເພິ່ນຖິ້ມ ອີຫຍັງນະ ຮະ ບໍ່ ແຍກເລີຍ ໃຊ້ແລ້ວຢາອັນນັ້ນ ຢາຍ້ອມຜົມມັນມາທາງພີ້ເດີ ຖ້າເຈີຢາຍ້ອມຜົມ ໂອ້ ປ້າ ນີ້ຄັບ ມີຢາຍ້ອມຜົມອັນນີ້ ນີ້ແຫຼະ ເອົາ ຈົບຄລິບໄວ້ສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ ດຽວຊິພາກັນມາແຍກຂອງກ່ອນເນາະ ຕອນນີ້ມືດແລ້ວ ດຽວລໍພໍໄລ່ເມືອເດ້.